ຄັກຫຼາຍ ຄັກຫຼາຍ ມາຢູ່ແບບຊີ້ ມີພື້ນທີ່ໃກ້ຖ້ຳແບບຊີ້ ຄັກແຮງພີ່ນ້ອງ. ໂອ້ ເຢັນເນາະ ຢູ່ໃນນີ້ເນາະ ສ່ຳຢູ່ຫ້ອງແອ. ຈິງບໍ່ນີ້? ເຄີຍເບິ່ງແຕ່ໃນຄລິບ. ບໍ່ ຄົນຫຼັງນັ້ນນີ້ເນາະ. ເອີ ຢາກເຫັນສາວພອນ ຢູ່ໃສ? ໂອ້ ອັນນີ້ບໍ່ ຕູບນ້ອຍຂ້ອຍຮັກເຈົ້າຫະ. ບໍ່ ສະບາຍດີສາວພອນ. ສະບາຍດີ. ສາວພອນ ໄດ້ຂ່າວວ່າເຈົ້າ ເຂົາຊ່າເຂົາລືໄປຮອດສາມບ້ານວ່າເຈົ້າດຳປາເກັ່ງໆ. ດຳປາໃຫ້ອ້າຍກິນແດ່ ອ້າຍຢາກກິນປີ້ງປາຢູ່ຕູບເຈົ້າ. ຫາຍເອົາຢູ່ນີ້ຫວາ ຫຼືໄປຫາຍເອົາຢູ່ອຸ່ນ? ນີ້ກໍໄດ້. ໂອ້ຍ ຄັກແທ້ແບບຊີ້ບ່ອນ. ຫຶ? ມັນມີຊະບໍ່ຖ້ຳ? ຕື່ນມາແລ້ວຍັງບໍ່ທັນໄດ້ເຫັນໃຜເລີຍ. ເບິ່ງສວນທາງນີ້ອີກກ່ອນ ເຂົາເຈົ້າມາເຮັດສວນຢາເຕັມຢູ່ພີ້. ສວນເພີທາງນີ້ ຮະ? ປ້າ ແມ່ນອີ່ຫຍັງ ອັນນີ້ເຕົາໄຟເຫາະ? ເອີ ອັນເລີເກາະ ຢູ່ໃສ? ໄປ ມາຊົມ ໄປຢູ່ຫັ້ນ. ອໍ ທາງນີ້ຈັກເບ້ຍປີນີ້? ຈະຄ່ອຍເອົາ 8,000. 18,000 ເບ້ຍ. ພັນເກີດເປັນຫົວ. ອໍ ໂຕ ຜູ້ເລີກໍມາເຮັດສວນຢູ່ອີເບິດເດ້ພີ່ນ້ອງ. ຄັກໆໆໆ 18,000. ໂອ້ຍ ໂພສລົງເຟສ ເຜີຍຊິບໍ່ເຫັນເນາະ. ເບິ່ງ ຄັນບໍ່ເຫັນນະ ບໍ່ຮູ້ໄດ໋. ປີໜ້າຈະໄປ. ແຊບແທ້. ປີນີ້ພາດຊະ ບໍ່ເຄີຍໄປຈັກເທື່ອໄດ໋. ພາດເລີຍນະ ເຈົ້າ ແຊບໆໆ ບໍ່ມານະ. ຢ່າມັນ. ໂອ້ ຊິພະຍາຍາມ ຊິພະຍາຍາມໃຫ້ວົງດົນຕີແກ້ວໂຊກໄຊມາ. ຕໍ່ມາປີສົງການນີ້ນະ. ງ່າຍບໍ່? ມາກິນງ່າຍ ຊຸມເຈົ້ານະ. ຫຶ? ມາກິນງ່າຍ ປີ້ງປາບໍ່ ມື້ງ່າຍ. ກິນເລີຍແລ້ວ ກ່ອນຈະເມືອເນາະ. ຊຸມສາວພອນ. ເພິ່ນມີປາບໍ່? ມີເກາະ ປາໄຂ່. ໂອ້ ເພິ່ນເຮັດ ເພິ່ນເຮັດໄສ້ຢູ່ຫັ້ນນີ້. ໄດ້ຢາມໄສ້ ບໍ່ມີຫຍັງ ປັບແລ້ວ. ເອົາມາໃສ່ດູ ໄປດຳປາ ເຂົາໄປດຳ ໄປດຳນະ. ສາວພອນລຳເປັນນະ. ສາວພອນລຳເປັນ ເປັນຢູ່ ອາດຈະບໍ່ເປັນນຳ. ເອົາອອກເບິ່ງດູ ກູມາໃສ່ເບິ່ງດູ ໃສ່ເບິ່ງດູ ຄືບໍ່? ເອົາໄປດຳປາປະ. ເອົາ ດຳ ໃສ່ ຄົນໄປເອົາໃສ່ ນະ ໃຫ້ອ້າຍໃສ່ມາ. ເບິ່ງ ໃສ່ເບິ່ງດູ ຄືບໍ່? ຮະ? ບໍ່ ອ້າຍຢາກໃສ່ເບິ່ງ ອ້າຍຊິອອກໄປເລາະເບິ່ງສວນນີ້ນະ ມັນຮ້ອນ. ມາ ຊິໄປເລາະເບິ່ງສວນ. ເຈົ້າເຮັດອັນນີ້ຖ້າເດີ. ຄືຢູ່ບໍ່? ໂອ້ ຫຼໍ່ ຫຼໍ່ ຫຼໍ່. ສາວບ່າວສວນຢາ. ມີບໍ່ເພງບ່າວສວນຢາ? ສາວສວນຢາມີໄດ໋. ສາວສວນຢາອົກຫັກບໍ່? ສາວສວນຢາ. ມາແລ້ວເມຍນ້ອຍ ຊິຫວານຈ່ອຍໆ ອ້າຍກໍອຳລາ ຕັ້ງແຕ່ເຮົາຄົບກັນມາ ອ້າຍນີ້ນາມີເລື່ອງວຸ່ນວາຍ. ເອົາລອງໃໝ່ເດີ ກາຮ້ອງເພງ. ເງິນຄຳບໍ່ຍັງ ທຸ່ມເທໃຫ້ກັບຈອມໃຈ. ພໍ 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 ເພງນີ້ເຄີຍຕາຍມາກ່ອນລະ ບໍ່ຢາກຕາຍລອບສອງ. ຄັນຍັງຮ້ອງເພງນີ້ຕາຍລອບສອງໄດ໋. ມາແມ່ຊົມນະ. ມາເຮັດຫຍັງ? ສະບາຍ ສະບາຍ. ໂອ້ໂຫ ປຸງກ່ອນນີ້ນະ. ມັກເລີຍ ເຈົ້າຢ່າແຊບຫຼາຍ. ກິນສົ້ມ ກະດູກຊີ້ໂຄງ. ໃສ່ຫຼາຍນະ ບໍ່ມີຂົນເດ້ ຂົນລົ້ນ ແປ້ງນົວ. ເກືອໃສ່ ເກືອ ອັນນີ້ມັນບໍ່? ແລ້ວເກືອ. ວິວທຳມະຊາດເຢັນດີຢູ່ທີ່ຄັກ. ເດີ ພີ່ນ້ອງເດີ. ອັນນີ້ໄດ້ຊະ. ຮະ? ກັບຫຼາຍ ແຊບຫຼາຍ. ໝາກເອືອດບໍ່ ໝາກເຜັດຫວາ ຢູ່ນີ້ນະ ບໍ່ ເຜັດ ບໍ່ໄດ້ຕຳເລີຍ. ເອີ ຢູ່ນີ້ໝາກເຜັດໃດ ໝາກເຜັດໃດນີ້ ບໍ່ແມ່ນ ໝາກເຜັດນີ້ ໝາກເຜັດໃດ. ເອີ ກາຍຫ້ວຍງົວມາ ໝາກເຜັດໂລດ. ໝາກເຜັດແຫຼະ ກິນເຈົ້າເຜັດ ໝາກເອືອດມັນກໍບໍ່ເຜັດແລ້ວເນາະ. ເອົາ ບັດເກືອເດ້ ຄືບໍ່ເອີ້ນເກືອຊັ້ນ ເກືອ ຄືບໍ່ເອີ້ນເກັມໆຊັ້ນ ຍັງເອີ້ນເກືອ. ພີ່ນ້ອງຢູ່ທາງນີ້ບໍ່ເອີ້ນເຄັມຊະ. ເອີ ເອີ້ນເກືອເທົ່າ. ຂ້ອຍກໍເອີ້ນເກືອ ຕົວຂ້ອຍກໍໄດ້. ເອົາ ກໍປຽບທຽບແຫຼະເນາະ. ມາກິນໄໝ ນ້ອງໃບ? ກິນນະ. ຊິໃຫ້ບ່າວສຸກປ້ອນ ຫຼືຊິໃຫ້ອັນແກ້ວອຸດອນປ້ອນ? ບໍ່ໄດ້ແລ້ວ ເມຍຂ້າ. ເອີ ຄົນແບບນີ້ກໍຢ້ານເມຍຢູ່ບໍ່ເຮີ້ຍ? ຢ້ານກໍ ນະ ບໍ່ໄດ້ຢ້ານເມຍ ຮັກເມຍ. ມາຄົບຕ່າງ ຄົບເມືອບໍ່ ຄົບມາ ຈ້າ ໜັກຢູ່ ຢູ່ບໍ່ ບາງເມືອງ. ໄດ້ບໍ່ ອັນນີ້ ຂາຍທະຫານນີ້ ໝໍ້ນີ້ ບໍ່ ໝໍ້ຕົວຕັ້ງນີ້ ຊິຕົວໝໍ້ອັນນີ້ຊິດອກ ເຕົາໄຟນີ້ຄັກແຮງ. ຂາຍທະຫານກໍໄດ້ຈຸດ ບໍ່ໄປດັບແສງນັ້ນເລີຍ. ເຕົາໄຟແບບດັ້ງເດີມ ກອງ ເອີ ໜຶ້ງເຂົ້າກັບຕົວນີ້ຫວາ? ຕົວນີ້ບໍ່ ອອກໝົດເລີຍຕົວນີ້ ຂາຍທະຫານ ມອບໃຫ້ທະຫານຂຶ້ນໄປ ພໍແລ້ວ ເຮັດ ເອົາ ສຸກ ບໍ່ສຸກເອີຍ ຫັກໃຫ້ແດ່ ຫັກໄມ້ຫັ້ນ. ເອີ ບໍ່ຫັກກໍໄດ້ເບິ່ງ ນະ ໃສ່ໝາກໄຖ ອັນນີ້ໝາກໄຖເກົ່າຫວາ? ເກົ່າ ລົດປອດຕຳຂຶ້ນ. ໄຖບູຮານ ບູຮານບໍ່ມີເລື່ອງ ໄຖເຮົາມາໄຖສວນນີ້ແຫຼະ 10 ປາຍປີນີ້ຕິໄຖນີ້. ໂອ້ 16 ປີແລ້ວ. ເອີ ແນວ 16 ປີ. ສາວກຳລັງເຮັດກິນ ຖືກຄຳສັ່ງໃຫ້ໄປມຸດປາ. ສາວພອນບໍ່ມຸດເກັ່ງຫາ ເບິ່ງຈັກປານໃດຈັ່ງຊິມາ ຢາກກິນປີ້ງປາສາວພອນມຸດນີ້. ດຳນ້ຳເລິກໆ ແຫຼະ ບໍ່ວ່າ ລາວເຄີຍເນາະ. ຢູ່ໃສໃສ່ຫະ? ບ່ອນຢາມໃສ່ຫະ ຢູ່ໃສ? ໂອ້ ມັນກໍແລ້ວແຫຼະ ມັນກໍບໍ່ທັນ. ມີຫຼາຍເດ້ ໄຖເງິນມີຄົນ ປີລະ 5 ລ້ານ ມາຊື້ນ້ຳມັນ ເອີຍ ເຮັດໃດມີແຮງ ເຫຼົ້າເຂົ້າປາກ. ເຂົາເຈົ້າກໍເຮັດແນວນີ້ ອັນ ຄູ່ບ່ອນເລີຍເນາະ. ແມ່ນ ເຂົາເຈົ້າເຮັດແບບນີ້ ມັນງ່າຍ ຂຸດເອົາ. ດຽວເຮົາຊິໄປເບິ່ງຈຸດທີ່ເພິ່ນເອົານ້ຳ ພີ່ນ້ອງ ມັນຈະເປັນ ເພິ່ນວ່າມີແປວ ຈະເປັນບ່ອນເອົານ້ຳ. ດຽວເຮົາຊິໄປເບິ່ງ ແລ້ວໄປຫາຍເອົານ້ຳມາ. ດຽວໄປເບິ່ງຈຸດທີ່ເພິ່ນໃຊ້ນ້ຳ ນອກຈາກນ້ຳຫ້ວຍແລ້ວ ເພິ່ນກໍຍັງມີນ້ຳແປວ ເຂົາເອີ້ນວ່ານ້ຳມັນອອກມາຈາກຖ້ຳນ້ອຍໆ. ທີ່ຈິງນ້ຳຫ້ວຍນີ້ກໍກິນໄດ້ເນາະ. ໄດ້ ແຕ່ວ່າເພິ່ນເລືອກກິນນ້ຳແປວ ເພິ່ນມີທາງເລືອກຫຼາຍ. ເອີ ມັນໄກຜາຄັກເນາະ. ເບິ່ງພຸ້ນນະ ຜາຕົວພຸ້ນນະ ມັນກໍສຸດຍອດແລ້ວກັບບັນຍາກາດແບບນີ້ນະ. ຄັນວ່າທາງເຂົ້າມາງ່າຍນີ້ ເຮັດຣີສອດຢູ່ພຸ້ນ ຢູ່ຈອມຜາພຸ້ນ ອາດຈະຄັກ ຄັກສຸດເນາະ. ນະ ຢູ່ບ່ອນລາວອັນນີ້ນະ ລາວປາດໄມ້ລະຫົວລາວນີ້ ຢູ່ຊິເລີ. ໂອ້ ນີ້ບໍ? ໂອ້ ບ່ອນເອົານ້ຳເມືອກິນ ຄັກແທ້. ຄັກແທ້ ຄັກແທ້ ໄປຕົ້ມກໍໄດ້ນ້ຳຕົວນີ້ນະ. ເອີ ແລ້ວ ເນາະ ມັນອອກມາຈາກ ມັນອອກມາຈາກແປວຖ້ຳເລີຍເນາະ. ໂອ້ ເອົາໄປຕັກເລີຍ ໃສໆ. ຫາຍເອົາຢູ່ນີ້ຫວາ ຫຼືໄປຫາຍເອົາຢູ່ອຸ້ນ? ຢູ່ນີ້ກໍໄດ້. ໂອ້ຍ ຄັກແທ້ແບບຊີ້ບ່ອນ ໄດ້ຖ້ຳຢູ່ເດ້. ຫຶ? ມັນມີຊະບໍ່ຖ້ຳອີກ? ມັນອອກແປວອອກຮູເນາະ. ໂອ້ ອັນນີ້ສະຫຼຸບແລ້ວຫ້ວຍເສັ້ນນີ້ນີ້ມັນອອກຈາກນີ້ນຳເນາະ. ໂອ້ ຄັກຫຼາຍ ຄັກຫຼາຍ. ເອົາ ຫາຍ ນ້ອງໃບຫາຍ. ຫາຍໄໝ? ລຸຍເລີຍ. ເອົາຢູ່ພຸ້ນບໍ່ ຫຼືວ່າ ເອົາຢູ່ພຸ້ນເລີຍ. ເອົາຢູ່ພຸ້ນຕິ ນີ້ກໍໄດ້ ມາໄດ້ເລີຍ. ເອົາ ໄປຕົ້ມກໍໄດ້ບໍ່? ກໍຄັນວ່າໄປປ່າ ໄປປ່າໄປດົງນີ້ ເຈີແຫຼ່ງນ້ຳແບບຊີ້ນີ້ຄືກິນໂລດໄດ໋ນີ້. ກິນໄດ້ໄດ໋. ໂອ້ ພີ່ນ້ອງ ຈຸດນັ້ນເປັນຈຸດນ້ຳອອກແປວອອກຮູ ມັນໄຫຼອອກມາຈາກຕີນຜາເນາະ. ໂອ້ ກໍຫຼາຍສົມຄວນເນາະ. ໂອ້ ນ້ຳມັນໄຫຼອອກມານີ້. ມາຫາອ້າຍນຳ ອ້າຍຊິພາເມຍອ້າຍມາຢູ່ແບບຊີ້ລະ ຢູ່ກັບທຳມະຊາດ. ຮ້ອນນ້ຳມັນ ຕຸກນ້ຳມັນ ຕຸກນ້ຳມັນອັນນີ້. ຢ່າ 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 ຢ່າ. ໃສ່ນ້ຳໃຫ້ລາວ. ອື້ຫື ກິ່ນນ້ຳມັນອອກເລີຍ. ແຊ່ໄວ້ໃຫ້ລາວເລີຍ. ໂອ້ ສະແດງວ່ານ້ຳກິນນ້ຳຫຍັງນີ້ຕ້ອງເອົາໄປຊິ ມັນຈັ່ງສະອາດເນາະ. ໄປ ກັບ ເຮົາຜິດທາງແລ້ວ. ອໍ ໂຕເອົາເສື່ອນອນມາປູນອນຢູ່ນີ້ຊິຄັກກໍນີ້. ເຢັນຊອຍວອຍໂລດແລ້ວນະນີ້. ຮະ? ລູກຢາຄົນໆມາຕີນີ້ ເຈົ້າເຫັນເຈົ້າລາວ ເພິ່ນມາຂວາວັນນີ້ລູກຢາລາວ. ແບບເຮົາມາຊົນຝົນເນາະ. ນອນເຢັນແລ້ວ. ໂອ້ ຄັກຫຼາຍ ຄັກຫຼາຍ ມາຢູ່ແບບຊີ້ ມີພື້ນທີ່ໃກ້ຖ້ຳແບບຊີ້ຄັກແຮງພີ່ນ້ອງ. ໂອ້ ເຢັນເນາະຢູ່ໃນນີ້ເນາະ ສ່ຳຢູ່ຫ້ອງແອ. ໂອ້ ມັນຊອດບໍ່? ຮູຖ້ຳໂຕນີ້ຊອດບໍ່? ຢ້ານແຕ່ງູ. ມີນ້ຳອີກເນາະ. ບັນຍາກາດສຸດຍອດເລີຍພີ່ນ້ອງ ຢູ່ຈຸດນີ້ ມີພື້ນທີ່ແປະແບບຊີ້ນີ້ກໍຄັກ ຄັກສຸດເລີຍ. ຜ່ານສາຍເຂົ້າໄປຮອດເລີຍ ໝົດແບັກ. ມັນດູດໄດ໋ ຖ້ຳແບບຊີ້ນີ້ແບັດເບິດໄວ ແບບມັນຈະດູດ ໝົດແບັກເລີຍ. ຖ້ຳລະມັນຄວາມຍາວລະປະມານ 50-60 ແມັດ ແຕ່ບໍ່ຊ້ຳກໍຍັງກວ່າ ຢັດເນາະ ຄັກເນາະ. ເຂົ້າໄປມັນມີອ່າງນ້ຳ ມີຄືກຳແພງນີ້ ຄືເມື່ອກ່ອນນີ້ນະ ຄືເຂົາເຮັດກຳແພງນີ້ນະ ແບບຊິຕ້ອງສຳຫຼວດ ຕຽງຄຳມັກແຮງເລີຍ. ເຮັດເປັນຫ້ອງ ເປັນຫ້ອງ ເປັນຫ້ອງ ມີສີ່ຫ້ອງ. ມາໂອກາດໜ້າເນາະ. ຕຽງຄຳມັກແຮງເລີຍ ອັນມາສຳຫຼວດຖ້ຳແບບຊີ້ນະ ເພາະວ່າຫຼາຍບ່ອນແລ້ວໄດ໋ທີ່ເປັນແຫຼ່ງທ່ອງທ່ຽວຍ້ອນບ່າວຕຽງພີ່ນ້ອງ. ເປັນແຫຼ່ງທ່ອງທ່ຽວເດີ ຄັນງາມຄືເຈົ້າເວົ້າ. ເຮົາຊິເອົາໂຊລ່າໂຕໜຶ່ງຫັ້ນມາ ມັນຈັ່ງຊິທົນເດ້. ໂຊລ່າຫັ້ນລະ. ໂຊລ່າ ເອົາໂຊລ່າໂຕນັ້ນມາເອົາ. ເຂົ້າໄປແຕ່ວ່າພໍບໍ່ນຳລູກພອນໄຊນີ້ຈົນເປັນໄຂ່ແຕກ ເຂົ້າໄປສຸດໝົດແບັດ. ບັດໂທລະສັບນີ້ ເຫັນແລ້ວຈະເອົາອອກໄດ້ບາດ. ເຮົາຕ້ອງເອົາຜູ້ເຖົ້າຜູ້ແກ່ເອີ້ນໃສ່ເພິ່ນນຳໃດ ກ່ອນເຮົາຊິເຂົ້າຖ້ຳແຕ່ລະເທື່ອ. ລ້ຽວໄປລ້ຽວມາ ຢ່າຫ້າວນີ້ເຊີ ນີ້ລະພາຍຸໂຕນີ້ລະ. ເຫັນ ແສງຕາເວັນສ່ອງຊອດຟ້ານະ. ເອີ ຕື່ນຍຸບໜຶ່ງ ລອດແລ້ວວ່າຊີ້ເນາະ. ເສັດວ່າເຮັດເລີຍ ອອກໄດ້ບາດນີ້ ອອກກໍອອກບໍ່ໄດ້ ໂຊຕຳດຽວຢູ່ນີ້ແຫຼະວ່າ ມາຈັບມືດຽວ ເອົ້າ ແນວເລີກໍໄປວ່າ ໄປຫາໂຕແສງ ໄປ ແສງຕາເວັນສ່ອງແຕ່ຈອມຟ້າ. ຊອດກໍຄົນຊິອອກບໍ່ໄດ້ ມີແຕ່ແສງຕາເວັນລະ. ແມ່ນວ່າມັນສ່ອງເປັນແປວລົງມາເນາະ. ນີ້ອອກໄດ້ເພິ່ນ ກັບຄືນອອກທາງເກົ່າແຫຼະ ຂີດກໍໄພອອກເລີຍ. ປ້າ ໃສ່ ຍັງໃຫ້ສຸດເນາະ. ຮະ? ໃຫ້ສຸດເນາະ. ສຸດແລ້ວ ສຸດມັນເປັນໂພງຢູ່ ເຈຍເດ້. ແບບວ່າຈຸດນັ້ນມັນອອກບໍ່ໄດ້ ມີແຕ່ຕ້ອງໄດ້ກັບຄືນທາງເກົ່າແມ່ນບໍ່? ກັບຄືນທາງເກົ່າ. ມີແຕ່ຄັນວ່າໄປງວດໜ້າ ເຮົາຕ້ອງໄດ້ເອົາອັນພວກເຊືອກອັນຫັ້ນນະ ເຊືອກໃສ່ເຊືອກດາຍຫັ້ນນະ ເນັ່ງໄປນຳ. ໂອ້ຍ ເນັ່ງນັ່ງຢູ່ຊະ ມັນລົດ ມັນເປັນແນວນີ້ລະ. ມັນຊື່ໄປເລີຍແມ່ນບໍ່? ຊື່ໄປເລີຍ ໄປ ເຮົາເບິ່ງນີ້ຄືຫອມໆ ເຂົ້າໄປກວ້າງ ມັນເປັນຊັ້ນ ເຂົ້າໄປ ຢູ່ແຖວເລີ? ຫຶ? ຢູ່ແຖວເລີ? ແຖວໂຕນີ້ ໂຕຍົມ ອໍ ໄກຄື ໂອ້ ບໍ່ໄກດອກ ຖືໝໍໄປນີ້ແຫຼະ ແຕ່ຄ້າຍທະຫານ. ກໍໂຕຊ້ຳກໍໄປຕາດອັນອີ່ຫຍັງກໍ ນ້ຳຕົກອັນຕາດເມີຍພຸ້ນບໍ? ຮະ? ເນາະ ເອີ ຕາດເມີຍຕົກລະໄດ້ຄືນ ອັນນີ້ລະຢູ່ເຕີ ວ່າເຕີກໍເຂົ້າໂຊກທາງລົດແຫຼະ. ຫຼາຍເທື່ອກ່ອນຈັ່ງໄປ ເອົາທີມງານ ເຮົານັດກັບອັນທີມງານຂອງທ່ອງທ່ຽວກ່ອນ ທ່ອງທ່ຽວບ້ານ ແລ້ວຈັ່ງວ່າກັນ. ເຮົາໄປ ເຂົາຍັງເວົ້າວ່າ ງາມເນາະ. ກິນເຂົ້າແລງຮ່ວມພາມ່ວນໃຈ ບ່າວສຸກນອນລະ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ. ເອົານ້ຳມາພີ່ນ້ອງ ເອົານ້ຳມາໄວ້ ມາເດີກິນເຂົ້າ ສຽງຍາຍເຖົ້າ ໂອ້ ຟັງຄືສຽງລາວມາເນາະ. ມາແລ້ວໄດ໋ ມາແລ້ວ ມາແລ້ວ ໄປ ບາດນີ້ແທ້ເຮົາ ດຽວໄປບຸກທູບສາວພອນກ່ອນ ເຕົາໄຟເພິ່ນ. ໂອ້ ແມ່ມັນເບົາໂຕນີ້ເລີຍວະ. ເຫັນບໍ່ ພາຜູ້ບ່າວມາຫາ ບ່າວໂສດ ໂສດສົດໆເລີຍໃດ໋ ຍັງສົດອ່ອງຕ່ອງເລີຍ. ແມ່ນ້ອງພອນ ນ້ອງພອນຄົນສວຍປະຈຳໝູ່ບ້ານທ່າຂັນແກ້ວ ພາອ້າຍໄປມຸດປາໜ່ອຍເດີ. ໂດຍ. ມຸດເປັນແມ່ນບໍ່? ເປັນບໍ່? ມາພີ່ນະ ຢູ່ໃສ? ເອົາອັນໃດມຸດ ເອົາອັນໃດມຸດ ເອົາອັນໃດຍິງ ເຄື່ອງມືຫາປາເຮົາຢູ່ໃສ? ດຽວເຮົາຊິໃຊ້ນ້ອງພອນມຸດປາໃຫ້ບ່າວສຸກກິນ. ເອົາ ລາວມຸດປາກໍໄດ້ບໍ່? ໄດ້ ເຈົ້າຕ້ອງລົງນຳລາວໄດ້ແຫຼະ ລາວຈັ່ງມີຄູ່. ຍັງໂສດຜູ້ດຽວນີ້ແຫຼະ ແຕ່ເອີ້ນອ້າຍວ່າລຸງເດ້ ເອີ້ນໄດ້ບໍ່? ມື້ນີ້ເຮົາຊິມາລົມຄ່າຮືຄ່າດອງ ຖືກຕ້ອງປອງດອງກັນ ແລ້ວກໍຊິໃຫ້ບ່າວສຸກຢູ່ນີ້ເລີຍນີ້ ຕູບນີ້ແຫຼະ ຕູບນ້ອຍນີ້ແຫຼະ. ຢູ່ຕູບນີ້ເລີຍເນາະ ຖືກຕ້ອງຄືບ່າວສຸກຢູ່ນີ້ເລີຍ. ໃຫ້ຢູ່ນີ້ເລີຍເນາະ ນ້ອງໃບເນາະ ເຮົາເມືອເນາະ ປ່ອຍບ່າວສຸກຢູ່ນີ້ເລີຍ. ເປັນອ້າຍເຂີຍເລີຍ. ມາເປັນອັນນ່າ ເປັນຄູ່ກັບຜູ້ນີ້ ມາເປັນເຂີຍຄູ່ ໃຜບໍ່ອັນນີ້? ເອີ ໃຜ? ດຽວເຮົາໄປມຸດປາມາກ່ອນ ແລ້ວຈັ່ງມາລົມຄ່າຮືຄ່າດອງ. ຢູ່ໃສ ໃສຫານ້ອງພອນ? ຢາມຢູ່ບໍ່? ໄປຢາມປະ ໄປຢາມໃສ່ກ່ອນ. ໄດ້ຢູ່ເຫາະ ຢາມໃສ່ນະ. ເອີ ເພິ່ນເຮັດຕອນ ເພິ່ນເຮັດຕອນໄວ້ຢູ່ນີ້ນະ ນະ. ໂອ້ ຄັກແທ້ແບບຊີ້. ຢາກປາກະມາຢາມເອົາ. ນີ້ ອຶບ ນີ້ ບໍ່ໄດ້ຊ້ຳບໍ່? ອໍ ໂອ້ ມັນໂຕ່ງລົງມານີ້ ມັນຈະໄຫຼລົງມາຢູ່ອັນນີ້ເນາະ ນີ້. ອໍ ແລ້ວມາເບິ່ງເອົາຢູ່ນີ້. ເອີ ມັນບໍ່ລົງເນາະ ເຮົາໄລ່ບໍ່ໄດ້ຫວາ ຫວາ. ປາຢູ່ໜ້າພັດຫຼາຍ ແຕ່ມັນບໍ່ຍອມ ມັນຮູ້ວ່າເປັນກັບດັກມັນຕິ. ໂອ້ ປາມັນລອຍຢູ່ເນາະ ແຕ່ມັນບໍ່ລົງ. ເຮົາຕ້ອງເອົາມອງໄປໄລ່ກວດ ກວດລົງມານີ້ນະ. ອໍ ນີ້ ພີ່ນ້ອງເອີຍ ຢາກກິນຫຍັງກະ ຢາກກິນປາກະແມ່ນມາຢາມໄຊເອົາ ຢາມໄຊຢາມຕອນຢູ່ຈຸດນີ້. ກົດເອົາຢູ່ກະເລີຢູ່ນີ້ບໍ? ໄຊຕົວນີ້ບໍ? ເອົາມາໂລ້ເບິ່ງດູ. ນີ້ ນີ້ ໂອ້ ລົງເລີຍ ວ້າ ນັ້ນ ໂອ້ ໄດ້ປີ້ງຢູ່ເດີ ເຫັນວ່າກະເດີ. ໂອ້ ພໍໄດ້ປີ້ງຢູ່ ຫ້າຕົວເລີຍ ຫ້າໂຕ ປາຫ້າໂຕມື້ນີ້. ເອົາເກັບນ້ອງພອນ ເກັບ ທີ່ເຫຼືອມັນບໍ່ພໍກິນ ດຽວທາງເຮົາຊິໄປໃຫ້ນ້ອງພອນມຸດເອົາ ເອົາເຂົ້າຕິດດັງລົງເອົາເນາະ ເອົາເຂົ້າຕິດດັງມຸດ. ມັນມີແຕ່ປານີ້ເນາະ ຢູ່ຫ້ວຍນີ້ເນາະ ລົງຕອນເນາະ. ສາວໆ ພີ່ນ້ອງ ໄດ້ຫ້າໂຕ ອ້າຍກິນຜູ້ດຽວພໍດີອີ່ມ.